ເອົາ ກ່ອນອື່ນກໍຂໍກາບທັກທາຍສະບາຍດີພີ່ນ້ອງແຕ່ລະໝ່ອງແຕ່ລະບ່ອນ. ມື້ນີ້ກະອາກາດຝົນຕົກແຕ່ເຊົ້າພີ່ນ້ອງເອີຍ, ກະມາພົບມາພໍ້ກັບຄົນບ້ານນອກຄືເກົ່າຄືເດີມ. ຄລິບນີ້ກະຊິມາຂໍຄວາມຊ່ວຍເຫຼືອຈາກພີ່ຈາກນ້ອງເບິດສູ່ຜູ້ສູ່ຄົນເນາະ. ບາງເທື່ອເພິ່ນມີຢາດີພີ່ນ້ອງເອີຍເນາະ, ຜູ້ໃດມີຢາດີກະບອກທາງຄົນບ້ານນອກແດ່ພີ່ນ້ອງເອີຍ, ເພາະວ່າພີ່ນ້ອງເຮົານີ້ແຫຼະເນາະ ເພິ່ນເປັນພີ່ນາງເຮົາພີ່ນ້ອງເອີຍ, ເພິ່ນເປັນມະເຮັງ. ບາງເທື່ອພີ່ນ້ອງມີຢາດີພໍຮູ້ຈັກເນາະ ປິ່ນປົວ ກະທັກມາບອກແດ່ເດີພີ່ນ້ອງເດີ, ຂໍຄວາມຊ່ວຍເຫຼືອເນາະ. ມື້ນີ້ເຮົາຊິພາເພິ່ນໄປອີກ ໄປວຽງຈັນພຸ້ນພີ່ນ້ອງເອີຍ. ນີ້ກຳລັງກະກຽມ. ກິນເຂົ້າຢູ່ບໍ່ເຊົ້ານີ້? ກິນເຂົ້ານັ້ນແຊບຢູ່ພີ່ນ້ອງເອີຍ, ແຕ່ວ່າມັນນະປວດເນາະ ປວດນີ້ ປວດແອວລຳຂາ, ແຕ່ວ່າເພິ່ນກະຍ່າງໄດ້ຢູ່. ກິນເຂົ້ານີ້ກະແຊບດີເນາະ, ແຕ່ປວດແຕ່ແອວລົງໄປນີ້ພີ່ນ້ອງເອີຍ. ບາງເທື່ອພີ່ນ້ອງມີຢາດີ ຫຼືວ່າມີທາງປິ່ນປົວເນາະ ກະຂໍຄວາມຊ່ວຍເຫຼືອແນະນຳມາທາງຊ່ອງຄົນບ້ານນອກ. ຕອນນີ້ເຮົາກຳລັງກະກຽມ ຕຽມຊິເດີນທາງໄປວຽງຈັນພີ່ນ້ອງເອີຍ. ຝົນກະຕົກມື້ນີ້ ຊິຂີ່ກະບະມັນນັ້ນແຫຼະ ມຸງຜ້າບັດ, ແຕ່ການເດີນທາງກະຊິລຳບາກແດ່ ກະຢ່າເນາະພີ່ນ້ອງເນາະ, ເຮົາກະຊິໄດ້ເດີນທາງໄປຈັ່ງໃດກະໃຫ້ພີ່ນ້ອງຕິດຕາມເບິ່ງນຳກັນ. ເມຍເຮົາແດ່ກະຊິໄປ, ອັນນີ້ກະເປັນລູກສາວຂອງເພິ່ນ ລູກສາວຂອງພີ່ສະໃພ້ເຮົາ ພີ່ສະໃພ້ ຫຼືວ່າເອື້ອຍໃພ້ ພີ່ນາງເນາະ ເປັນເມຍຂອງ ໄປນຳພີ່ນາງ ໄປນຳພີ່ນາງພີ່ນ້ອງເອີຍ. ຈັ່ງໃດກະເປັນກຳລັງໃຈໃຫ້ເນາະ, ຂໍໃຫ້ພີ່ນ້ອງ FC ເບິດທຸກໝ່ອງທຸກບ່ອນເປັນກຳລັງໃຈໃຫ້ພວກເຮົາແດ່ເນາະ. ຖືວ່າຄັນມີຢາດີກະໃຫ້ແນະນຳມາແດ່ເນາະ. ເຊື່ອໄປບໍ່? ເອົາໄປແລ້ວເວີຍ ເອົາໄປ. ເຂົ້ານ້ຳນຳ ເພິ່ນກິນແຊບຢູ່ພີ່ນ້ອງເອີຍ, ເຂົ້ານີ້ກິນແຊບເນາະ, ແຕ່ວ່າເພິ່ນປວດ ປວດຂາ, ຍ່າງນີ້ກະໄດ້ຢູ່ ແຕ່ປວດແຕ່ແອວລົງມາ. ກະຖືກແລ້ວເດ້ ຢາກະໄດ້ ຖືກແດ່ແລ້ວບໍ່? ກິນຢາກະກຳລັງຖືກເນາະ. ບໍ່ໄດ້ປວດ ນີ້ ບໍ່ໄດ້ປວດບໍ່ມື້ນີ້? ນີ້ ປວດຢູ່ດອກ. ໂອ້ ປວດໜ້ອຍໜຶ່ງ. ກຳລັງກິນຢາ ເຮົາກະກິນຢາພີ່ນ້ອງເອີຍ, ກະກຳລັງຖືກຢາເພິ່ນ, ແຕ່ວ່າເຮົາກະຍັງຊິເດີນທາງໄປວຽງຈັນອີກ ໄປໃຫ້ເພິ່ນເຊັກເບິ່ງອີກ. ໄດ້ນອນເບິດຄືນຢູ່ ຄືນນີ້ໄຄແດ່ເນາະ. ເພິ່ນປວດ ຄິດວ່າຈະຂໍຊື້ນຳລະ ຢູ່ໄດ້ເສັ້ນໜຶ່ງ ສະບາຍແລ້ວ. ບໍ່ຕາມຊື້ນຳເພິ່ນ ຂາຍແລ້ວກະໃຫ້ ກິນຢາເບິ່ງໄວ້ຊະກ່ອນ, ຄັນມັນຖືກກະໄປເອົາ ໃຜໄປເອົາກະໄດ້. ເຄື່ອງຂອງເຮົາຕຽມຂຶ້ນລົດ ມີຜ້າຫົ່ມມີຫຍັງ, ຄາດວ່າຊິໄປນອນຄືນ. ອີ່ຫຍັງລະ ເບິ່ງອີ່ຫຍັງ ແຕ່ມາຍິ້ມເປີຍໆຢູ່ນີ້. ໂອ້ຍ ພີ່ນ້ອງເອີຍ ເບິ່ງໂທລະສັບ ເບິ່ງຕົວເອງ ເບິ່ງຕົວເອງ. ໂອ້ ຖ່າຍຄລິບແລ້ວເບິ່ງເຈົ້າຂອງ. ເອົາ ກະກຽມເອົາເດີ ອີ່ຫຍັງກະໄດ້. ເອົາເດ້ ເອົາເບິດເອົາເດ້. ມາແກະ ມາແກະ ລ້າງແລ້ວແມ່ ລ້າງແລ້ວບໍ່? ຂີ້ແຮ່ ເປັນໃນຂີ້ແຮ່ນີ້ເນາະ, ແຕ່ວ່າບໍ່ຍັງ ມັນກະຫຍຸ້ມແດ່ແຫຼະພີ່ນ້ອງເອີຍ, ໄຄແດ່. ແຫ້ງແລ້ວບໍ່? ແຕ່ວ່າຍັງປວດ ແຜແຫ້ງ ເລີ່ມແຫ້ງແລ້ວ. ແຫ້ງແລ້ວບໍ່? ເອົາແລ້ວ ກະແຈລົດບໍ່ແຕກເອົາໄປ ບໍ່ຄືຊິຍ້າຍລົດໄປເອົາລົດບໍ່ໄດ້ວ່າ. ແນວກິນເພິ່ນກະໄດ້ ເພິ່ນກິນຕົ້ມປາຄໍ່. ໂອ້ ເບິດຫຼາຍເຕີບເດ້ນີ້. ກິນເຂົ້າແຊບແລ້ວກະໂອເຄຢູ່ດອກພີ່ນ້ອງເອີຍ, ໄຄຢູ່ ໄຄແຕ່ເພິ່ນກິນເຂົ້າແຊບ. ໄປກິນເຂົ້າຢູ່ວຽງນະ ບໍ່ມີແນວໄປກິນປະຢັດ. ແຕ່ວ່າຈັ່ງໃດກະໃຫ້ພີ່ນ້ອງຄອມເມັນມາບອກແນະນຳແດ່ເດີພີ່ນ້ອງເດີ, ຜູ້ໃດມີຢາດີປິ່ນປົວກະທັກມາທາງຄົນບ້ານນອກ. ໃຫ້ເບິ່ງ ເບິ່ງ ເອີ ນີ້ເດ້ ນີ້ ເປັນໃນຂີ້ແຮ່ ມັນນ້ຳເຫງມັນອອກ ເນາະ ມັນມີນ້ຳຢາງອອກມາຢູ່. ອັນນີ້ແຫຼະພີ່ນ້ອງ ບ່ອນເພິ່ນເປັນກະໄດ້. ເອົ້າ ໂອເຄ ບາດນີ້ ຢາອຳປີບໍ່ໄດ້ກິນເນາະ. ຈັ່ງໃດກໍຊິເດີນທາງໄປວຽງຈັນອີກພີ່ນ້ອງເອີຍ. ບໍ່ໄດ້ໃສ່ຢາ. ນີ້ບໍ່ ຄັນໃສ່ຢາມັນກໍມີແນວໃດໂຫດໆຢູ່. ເອົາ ເດີນທາງມາ ຕອນນີ້ກໍຮອດເຊໂນແລ້ວພີ່ນ້ອງເອີຍ ຊິເດີນທາງຂຶ້ນວຽງຈັນ ມາກຳລັງຮອດເຊໂນ ກໍຊິແວ່ຊື້ປີ້ງໄກ່ ຂາດບໍ່ໄດ້ອາຫານໄປກິນນຳທາງພີ່ນ້ອງເອີຍ. ໄປເບິ່ງປີ້ງໄກ່ໃຫຍ່ໆ ແຖວນີ້ກໍມີແຕ່ປີ້ງໄກ່ພີ່ນ້ອງເອີຍ. ຕະຫຼາດເຊໂນ ເຊໂນນີ້ລືຊື່ປີ້ງໄກ່ໃຫຍ່ພີ່ນ້ອງເອີຍ ປີ້ງໄກ່ເຊໂນ. ໂອ້ໂຕ ປີ້ງໄກ່ໃຫຍ່ຂະໜາດເນາະ. ມານຳກັນທີມງານເນາະ. ເອົາຫຍັງແຫຼະ? ປີ້ງໄກ່ ປີ້ງໄກ່. ຕຳບັກຫຸ່ງ ເອົາຕຳບັກຫຸ່ງ. ມັນແມ່ນປີ້ງໄກ່ລາດຢູ່ຫັ້ນ. ລາດແທ້ 100% ໂອ້ ລາດແທ້ 100% ເພິ່ນວ່າ. ເທົ່າໃດລະປີ້ງ? ຮະ? ແສນໜຶ່ງ ແສນໜຶ່ງ ໂຕລະແສນພີ່ນ້ອງເອີຍ ເປັນເງິນບາດປະມານ 100 ກວ່າບາດ ປະມານ 140-50 ບາດນີ້ແຫຼະ. ປີ້ງໄກ່ເຊໂນພີ່ນ້ອງເອີຍ ປີ້ງປາ ອັນນີ້ປາ ປີ້ງປາປາກ. ອັນນີ້ເປັນຊີ້ນແຫ້ງ ແຖວນີ້ແມ່ນເບິດພີ່ນ້ອງເອີຍ ມີແຕ່ຮ້ານອາຫານນີ້ ສ່ວນຫຼາຍມີປີ້ງໄກ່ ອາຫານຫຼັກຄືປີ້ງໄກ່. ເຮົາກໍຊິສັ່ງເອົາຕຳບັກຫຸ່ງແດ່ໄປກິນນຳທາງ ປີ້ງໄກ່ ກຳລັງສັ່ງນຳແມ່ຄ້າເພິ່ນ. ກິນຫຍັງລະເຈົ້າ? ຊິເອົາຫຍັງລະ? ເອົາຕຳບັກຫຸ່ງກັບບັກຖົ່ວ. ພາຄົນປ່ວຍໄປໂຮງໝໍພີ່ນ້ອງເອີຍ. ຫຍັງລະ ຄືນັ່ງບໍ່ລົງ ຊື້ຢູ່ຊື້ກິນ ຊິເອົາອີ່ຫຍັງລະ? ຈັກແນວຊື້. ເອີ ຕອກໜຶ່ງ 15 ແລ້ວບໍ່? ຕອກໜຶ່ງ 15,000 ພີ່ນ້ອງເອີຍ 15,000 ກໍ 20 ກວ່າບາດເນາະ. ໃຄແນ່ແຕ່ມານຳເຈ້ ເຈ້ເພິ່ນຊື້ໃຫ້ກິນພີ່ນ້ອງເອີຍນີ້ ເຈ້ຕິມ. ໄຟໄໝ້ລົດພີ່ນ້ອງເອີຍ ຄວັນກຸ້ມເລີຍ. ຫຍັງລະ? ຂາຍຫຍັງລະ? ໂອ້ ຂາຍເຂົ້າສານ. ແມ່ນ ຊື້ຊ່ອຍແລ້ວກໍໄຟໄໝ້ລົດ. ເທົ່າໃດ? ຫຼາຍປານໃດລະ? ສອບໜຶ່ງເທົ່າໃດ? ຂາຍແນວໃດ? ມີ 750,000 ກັບ 700,000. ໂອ້ ເຂົ້າໃໝ່ບໍ່? ເຂົ້າປີນີ້ບໍ່ ຫຼືປີກາຍນີ້? ໂອ້ ຢ້ານວ່າເຂົ້າ 2 ປີແລ້ວຊັ້ນດອກ. ບໍ່ ທຸກຄົນທີ່ຂາຍເຂົ້າປີດຽວ. ໂດຍ ເຮົາຊິເດີນທາງຕໍ່ໄປໄກ ເຮົາເລີຍຊິບໍ່ໄດ້ຊື້ຊ່ອຍເດີ. ຂອບໃຈ ຂອບໃຈ ພີ່ນ້ອງເອີຍ. ໂອ້ ເຂົ້າເມົາເນາະ. ຖົງ 10,000 ປະມານ 15 ບາດ. ນັ້ນນີ້ມອບໃຫ້ເຈ້ເລີຍ ມອບໃຫ້ເຈ້ກິນ. 120,000. ຫຼາຍປານໃດລວມທັງເບິດ? 220,000. 220,000. ປີ້ງໄກ່ພ້ອມຕຳບັກຫຸ່ງແດ່ ເຂົ້າໜຽວແດ່. ແມ່ນ. ປີ້ງໄກ່ສັບໃສ່ແລ້ວບໍ່? ສັບແລ້ວ. ເອີ ແຈ່ວພ້ອມ. ໂດຍ ຈ່າຍກໍໄດ້ພີ່ນ້ອງເອີຍ. ຂອບໃຈຫຼາຍໆ. ເຈ້ໃຫຍ່ໃຈດີເພິ່ນ ອອກໄປກິນຢູ່ນອກພີ່ນ້ອງເອີຍ. ບັນຍາກາດແບບລູກທົ່ງລູກທົ່ງເລີຍບາດນີ້ ເດີນທາງອອກໄປກິນຢູ່ນອກ. ມື້ນີ້ຝົນກໍຕົກມາຍິບມາຍັບ ອາກາດຄຶ້ມ. ການເດີນທາງປະມານນີ້ພີ່ນ້ອງ ໄປ ເດີນທາງໄປກິນເຂົ້າຢູ່ນອກພຸ້ນແຫຼະພີ່ນ້ອງເອີຍ. ແລ່ນອອກມາຮອດນອກພໍດີພີ່ນ້ອງເອີຍ ຫິວເຂົ້າ ຕັ້ງໃສ່ ລົງກິນເຂົ້າປູສາດໃສ່. ແລ້ວນີ້ເປັນຖະໜົນຂຶ້ນວຽງເລີຍນີ້. ເຮົາຈະຂຶ້ນໄປທາງນັ້ນ ທາງເກົ່າແຕ່ເກົ່າກີ້ ແຕ່ຕົວນີ້ເປັນເສັ້ນທາງເກົ່າ ເກົ່າ ໄປ ເອົາລົງມາບາດນີ້ ໄດ້ຫຍັງກິນ ກິນຢູ່ນີ້ແຫຼະ ພີ່ນ້ອງເອີຍ ກິນແບບລູກທົ່ງ ລູກທົ່ງ ລູກທົ່ງເລີຍພີ່ນ້ອງເອີຍ ກິນເຂົ້ານຳກັນເດີພີ່ນ້ອງເອີຍ ກິນເຂົ້າແລ້ວເຮົາກໍຊິເດີນທາງຕໍ່ພຸ້ນແຫຼະ ຂຶ້ນວຽງຈັນ ເພິ່ນຊິລົງມາຢູ່ບໍ່? ຮະ ລົງມາກິນເຂົ້ານຳກັນ ສົ້ມບໍ່? ສົ້ມບໍ່? ຢາກນອນ ມາ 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 ພີ່ນ້ອງ ບາດນີ້ ກິນ ນັ່ງລົດ ເອົ້າ ນັ່ງສາດຕິເຈົ້ານະ ໂອ້ ຄືນັ່ງແບບຢອໆເລີຍພີ່ນ້ອງ ເອົ້າ ເມນູອາຫານນີ້ ໂອ້ຍ ແຕ່ແຊບຢູ່ ປີ້ງໄກ່ເຊໂນ ຕຳໝາກ ຫຸ່ງ ເຂົ້າຮ້ອນຕົວນັ້ນ ເຂົ້າໜຽວຮ້ອນໆ ເຂົ້າຮ້ອນໆ ຊື້ເຊໂນມາ. ມາ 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 ບາດນີ້ ມາເດີພີ່ນ້ອງ ມາເດີ ເອີ ກິນເຂົ້າເດີ ເຈົ້າທີ່ເຈົ້າທານເອີຍ ຈຳໄດ້ຕິລະ ຂໍບອກເຈົ້າທີ່ເຈົ້າທານ ເດີນທາງຕະຫຼອດປອດໄພເດ້ ນຳຫຼານຢູ່ດີມີແຮງ ກິນເຂົ້ານຳລູກນຳຫຼານ ເຈົ້າທີ່ເຈົ້າທານກໍໄດ້ ເຈັບໂຊກໃຫ້ຊ່ວງໃຫ້ເຊົາໄດ້ບາດນີ້ ເດີນທາງປອດໄພຮອດວຽງຈັນ ມາ ມາ ໄປຫາກິນຕິແຫຼະ ຈວດໆນຳກັນ ຄຳໜຶ່ງນະພໍເດີ ບໍ່ຕ້ອງກິນ ກິນຄຳດຽວ ກິນຄຳໜຶ່ງກໍພໍ ໂອ້ຍ ຜັກເພິ່ນກໍໄດ້ ມັນຄືແກ່ ແຊບຢູ່ບໍ່ລະ ກໍຢາກຢູ່ດອກ ແຊບເດີຄັນກິນເນາະ ແມ່ນດອກຜູ້ອື່ນ ຄັນຢາກລະແຊບເນາະ ມັນມີປາແດກ ກິນ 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 ມັນຊິແຊບ ໄກ່ເຊໂນ ກະດາດມັນກໍເປັນຫວາຍເນາະ ເມື່ອຍກິນຕຳຫຸ່ງໄປກິນເລີຍ ໜັກຄືເກົ່າ ປາແດກເຂົາບໍ່ໃຫ້ກິນຢູ່ບໍ່ ຄະລຳ ເຂົາບໍ່ໃຫ້ກິນປາແດກ ຂອງໝາກຂອງດອງ ເຂົ້າໃຈຢູ່ບໍ່? ບໍ່ໄດ້ກິນຈັກເທື່ອ ເຮົາກໍລອງໃຫ້ລາວກິນຊະ ໂຫດແຮງຕິປາແດກ ໃຫ້ເພິ່ນຊີມເບິ່ງ ກິນແຕ່ປີ້ງໄກ່ ແນວນັ້ນແຫຼະ ຈະວ່າບໍ່ຊ່ວງບໍ່ເຊົາ ມັນຊິເຊົາຢູ່ເທື່ອ ຕ້ອງຄະລຳ ບໍ່ມີແນວກິນແມ່ນລາວກໍໄດ້ ບໍ່ມີ ໄປຈ້ຳປາແດກ ກໍບໍ່ກິນປາແດກນະ ກິນຢ່າງອື່ນບໍ່ຕິ ບໍ່ໄດ້ຈ້ຳຈັກເທື່ອນະ ດຽວຜູ້ຢາກກໍຍັງ ຈ້ຳ ໂດນກໍຢາກເທື່ອ ບໍ່ ກິນຢ່າງອື່ນ ປາແດກມັນຜິດອີ່ຫຼີ ມັນຕ້ອງເວົ້າ ນວດ ຂອງໝາກຂອງດອງ ເຂົາກໍຍັງບອກ ຜັກກໍຄະລຳບໍ່ ບໍ່ໄດ້ຄະລຳ ກິນໂລດຜັກນະ ຜັກກໍກິນຫຼາຍໆໂລດ ກິນຫຼາຍໆຍັງດີຜັກນະ ໃສ່ໂລດ ໃຊ່ ຄະລຳເທົ່ານີ້ແຫຼະ ຂອງໝາກຂອງດອງ ເອົາບໍ່ ຜັກຕິວຢູ່ ຜັກຕິວກໍໄດ້ ຜັກທຳມະຊາດ ນວນເອົາ ນວນເອົາ ແນວຕົວເອງບໍ່ເຊົານະ. ອັນນັ້ນລູກສາວເພິ່ນ ພີ່ນ້ອງເພິ່ນໃຫ້ແມ່ວ່າແມ່ກິນ ແລ້ວ ກູກໍບໍ່ໄດ້ມີແນວໃຫ້ລາວກິນດອກ ມີແຕ່ຂ້າໄກ່ຂອງ ໄກ່ກິນກໍໄດ້ ກິນຫຍັງກໍໄດ້ ມັນມີຫົວປາແດກ ເອົາ ພາກັນກິນເຂົ້າແຊບໆ ມາແຊບໆ ພີ່ນ້ອງ ກິນເຂົ້ານຳກັນ ເຮັດຫຍັງໃຫ້ກິນ ກິນແລ້ວ ເອົາ ພາກັນກິນ ມັນຊິຂາດບັນຍາກາດບໍ່ແຊບນະ ວ່າແຕ່ລາວແຊບນະ ລາວກິນແຊບລະກິນໂລດ ເຈົ້າແຊບນະ ກິນເບິດ ແຕ່ວ່າອັນນັ້ນບໍ່ໃຫ້ກິນ ນີ້ພີ່ນ້ອງເອີຍ ເພິ່ນຄົນປ່ວຍເພິ່ນແຊບ ຈ້ຳປາແດກກໍແຊບວ່າຊັ້ນນະ ສາວເພິ່ນບໍ່ໃຫ້ກິນ ໃຫ້ຄະລຳ ກິນກໍບໍ່ໄດ້ກິນຕະຫຼອດດອກ ລາວກິນບໍ່ເກີນຄາບໜຶ່ງລາວກໍຢ່າດອກ ແນວມັນປາແດກເລີຍ ໃຜຊິກິນຫຼາຍແທ້ເນາະພີ່ນ້ອງເນາະ. ຢາກອຶ່ງຢາກກົບ ກູກໍຕົ້ມໃຫ້ເບິດທຸກອັນທຸກແນວ ກິນ ເອົາແລ້ວ ເອົາດຶງຫັ້ນນະ ແມ່ດຶງໃຫ້ພີ່ນ້ອງ ປີກໃຫ້ ປ້ອນເຈົ້າກໍໄດ້ ເພາະວ່າເປັນມືກ້ອງເອງມັນໂລດ ແຕ່ກັບເຂົ້າແລ້ວກໍປ້ອນລາວບັດນີ້ ກິນຍາກແດ່ພີ່ນ້ອງເອີຍເນາະ ຈັ່ງໃດກໍຢາກ ແກງໜໍ່ໄມ້ເດ້ເນາະ ອົດສາ ຈະໄດ້ໝູ່ໄດ້ກິນ ເອົາ ໂອ້ຍ ນ້ອຍເນາະ ໂອ້ຍ ກັດກິນເນາະ ເອົານີ້ ພີ່ນ້ອງເອີຍນີ້ ມັນກໍຕອນ ກັດໃສ່ກ້ອງນະ ໄກ່ເຊໂນແຊບເນາະ ເດີ ແຊບເດີ ແຊບເດີ ກິນເຂົ້າປ່າເດີ. 100 270 ບໍ່? ໂຕລະ 130. ຍັງລະ? ໂຕລະ 130 ບໍ່? ແຕ່ວ່າໄກ່ບໍ່ແມ່ນໄກ່ບ້ານ ໄກ່ພັນ. ສິ່ງລາຍມືໃຫຍ່ ມີອ້ອຍພ້ອມ. ເປັນບັນຍາກາດຂ້າງທາງພີ່ນ້ອງເອີຍ ລົດແລ່ນທາງນັ້ນ. ເອົາ ກິນເຂົ້າ. ໄປຫາເບິ່ງເຫັດເຜາະໄດ້ໄຟໄໝ້ ຈະອອກໄປລະ. ຊື້ໜໍ່ໄມ້ມາແກງບໍ່? ໝໍ້ກໍມີນີ້ ແກງໄດ້ເບິດ. ປີ້ງໄກ່ເຊໂນ ຄັກຢູ່ ປີ້ງໄກ່ ບໍ່ໃສ່ຫຼາຍເລີຍ ລາບ 100%. ເຄີຍມາຢູ່ ສະບອກເດ້ ມັນບໍ່ຂັບລົດ ແມ່ນສອງເທື່ອສາມເທື່ອ ສອງເທື່ອນີ້ແຫຼະ. ຢ້ານວ່າມຶງບໍ່ໄດ້ມາຈັກເທື່ອ. ເຈົ້າບໍ່ໄດ້ມາ. ເນື້ອນຸ້ມດີ. ເນື້ອນຸ້ມດີ. ກິນເຂົ້າຂ້າງທາງແຊບຫຼາຍພີ່ນ້ອງເອີຍ. ເສັດ ໄກ່ໂຕໜຶ່ງ ມັນກໍຊິເສັດຄືວ່າແຫຼະເນາະພີ່ນ້ອງ ຄົນຫົກເຈັດຄົນ ໄກ່ໂຕໜຶ່ງ. ປີ້ງໄກ່ເຊໂນ. ໄປຍ່ຽວ. ຈ້ຳແຈ່ວເຜັດຫຼາຍ ກິນປີ້ງໄກ່ເຊໂນພີ່ນ້ອງ. ບໍ່ປວດຊິໄປຍ່ຽວໃສບັດນີ້. ເອົ້າ ກິນເຂົ້າໄປ ກິນເຂົ້າແລ້ວກໍຊິເດີນທາງຕໍ່ພີ່ນ້ອງເອີຍ. ເດີນທາງຕໍ່ ໄປວຽງຈັນ ໄປວຽງຈັນ ໄປທ່ຽວວຽງຈັນກ່ອນ. ນີ້ເພິ່ນຊິໄປປົວເພິ່ນພີ່ນ້ອງເອີຍ. ປົວໃຫ້ມັນດີມັນເຊົາ. ເອົາ ຈັ່ງໃດກໍ ຢາດີກໍບອກແດ່ ມີຢາດີກໍບອກເພິ່ນແດ່ເດີພີ່ນ້ອງເດີ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແມ່ວອນເຮົາແດ່ເນາະ ເອົາເພິ່ນໄປວຽງຈັນ. ຈັ່ງໃດກໍຝາກພີ່ນ້ອງຕິດຕາມໄປນຳກັນ. ຕອນນີ້ກໍຊິເດີນທາງຕໍ່ ເພື່ອຊິຮອດພີ່ນ້ອງເອີຍ. ໄປ ເດີນທາງຕໍ່. ກິນເຂົ້າກັບຕຳບັກຫຸ່ງປີ້ງໄກ່ ຕຳບັກຫຸ່ງປີ້ງໄກ່. ໂອ້ຍ ກຳລັງຮອດທ່າແຂກ. ຕອນນີ້ກໍ ໂອ້ 4 ໂມງແລ້ວເດ້ເນາະ 4 ໂມງ 4 ໂມງເຄິ່ງ. ສາຍລົດພວກມັນ ພີ່ນ້ອງເອີຍ ກຳລັງເດີນທາງຮອດທ່າແຂກ 4 ໂມງເຄິ່ງແລ້ວ. ໂອ້ ລົດໄທເດ້ນີ້ ໂດຍສານ ນະຄອນພະນົມ ເມືອງທ່າແຂກ. ໂອ້ ໂອ້ ຮອດນະຄອນພະນົມເລີຍເນາະ. ນະຄອນພະນົມ ເມືອງທ່າແຂກ ເມືອງທ່າແຂກ ພີ່ນ້ອງເອີຍ. ລົດ ກຳລັງອອກ ບໍລິສັດໄທເດ້ນີ້ ໂດຍສານສະດວກສະບາຍ. ແມ່ນຢູ່ໃກ້ໄປ ໄປໄທມາລາວໄດ້ສະດວກສະບາຍເລີຍ. ແມ່ນຢູ່ໃກ້ວ່າໄປໄທກໍສະບາຍ. ເປັນຫ່ອເປັນຫ່ອ ເຂົ້າຕົ້ມ ມີແຕ່ຫ່ອໝ້າຫ່ອຫຍັງພີ່ນ້ອງເອີຍ. ຖ່າຍແລ້ວເລີຍບໍ່ໄດ້ຢຸດລົງຖ່າຍ ເພາະວ່າຟ້າວແດ່. ຂະໜົມປານນັ້ນນະ ເອີ ອັນນີ້ມີແຕ່ໝ້າເບິດ ໝ້າບົວ ຂະໜົມປານ ຂອງຍ່າເນາະ ມີແຕ່ໝ້າ ກໍເຮັດຮອດໝູປາ ທ່າແຂກຂະໜົມປານນະ. ໂອ້ ວິວງາມຫຼາຍແທ້ນີ້. ໂອ້ ບ້ານນີ້ເປັນຕາມ່ວນຄັກ. ບ້ານອີ່ຫຍັງ? ບ້ານບຸນ ບ້ານມາລ້ຽງ ບ້ານນາລ້ຽງ ນາລ້ຽງ ນາລ້ຽງ. ນີ້ໆ ພູຜາ ພູໜ່ວຍນີ້ງາມຂະໜາດພີ່ນ້ອງເອີຍນີ້. ມັນເປັນ ຕະຫຼາດມີຊັບ. ບາງທີນີ້ຢາກຄືຄົນນອນຄືວ່າແຫຼະເນາະ ຢາກຄືອີ່ຫຍັງ ຂຸນນ້ຳນາງນອນ ພູນາງນອນທາງຝັ່ງໄທ. ບາງທີນີ້ ແນມທາງໃດຄືຄັກ ບ່ອນຈະກໍວ່າເນາະ ອັນຢາກຄືຊ່ວງເອິກເນາະ ຕົວນີ້ ນີ້ ໄດ້ຈະໜຶ່ງແລ້ວແນມລົບຫຼັງ ແນມມາແຕ່ໄກ ອັນນີ້ຄືຊ້າງໄດ໋ແຫຼະ. ໂອ້ຍ ສັດລີລອນນະ ບ້ານຜາລ້ຽງ. ໂອ້ ມີແຕ່ເປັນຜາເລີຍ ເປັນພູຫີນປູນ. ໂອ້ ໜ້າທົ່ງນີ້ຄັກອີ່ຫຼີເນາະ ຝົນຕົກມາໃສ່ນີ້ກໍໄດ້ນ້ຳໄວຂະໜາດ. ສັ່ນ ສັ່ນເນາະ. ການເດີນທາງເຮົາມາຮອດນີ້ກໍ ຕາເວັນກໍຄ່ອຍຄ່ຳ ກຳລັງໃກ້ຊິເຄິ່ງທາງ. ໃສ່ກາເບິດແລ້ວ. ຫຼັກ 20 97 ຫຼັກ. ວຽງຈັນຍັງເທົ່າໃດ? 200 235 ຫຼັກ. ຫາກະຮອດທາງແວ່ຫຼັກ 20 ພີ່ນ້ອງເອີຍ ລ້ຽວຂວານີ້ ທາງນີ້ຫຼັກ 20 ພີ່ນ້ອງເອີຍ ໄປຖ້ຳກູກປ່ອງລໍ 85 ຫຼັກ. ເປັນບ້ານພໍ່ເຮົາໄປທາງນັ້ນ. ເດີນທາງຕໍ່ຂຶ້ນວຽງຈັນພີ່ນ້ອງເອີຍ. ຕອນນີ້ພໍດີ 6 ໂມງກວ່າ ເຮົາອອກຈາກບ້ານກະ 12 ໂມງ. ຕອນນີ້ເຮົາເດີນທາງໃຊ້ເວລາ 6 ຊົ່ວໂມງ ຫາກະຮອດຫຼັກ ທາງແວ່ຫຼັກ 20 ພີ່ນ້ອງເອີຍ. ບັນຍາກາດຍາມແລງໆ ໃຄແນ່ ແຕ່ມື້ນີ້ມັນບໍ່ແດດ ຄຶ້ມ. ໂອ້ຍ ນັ່ງລົດຈົນແອວຄົດແອວງໍພີ່ນ້ອງເອີຍ. ຜູ້ຂັບລົດກໍແມ່ນບ່າວແຕ້ມຕຸກຕິກ. ນັ່ງຢູ່ແຄັບນີ້ຈົນເຈັບແອວຂະໜາດພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍຈົບສ່ຳນີ້ກ່ອນພີ່ນ້ອງເອີຍ. ພໍດີຕາເວັນກຳລັງຕົກດິນ ມືດ ຊິມືດພໍດີ. ເປັນຈັ່ງໃດກໍໃຫ້ພີ່ນ້ອງຕິດຕາມຕອນຕໍ່ໄປ.